ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ສະບາຍດີມື້ວັນຢຸດ ສະບາຍດີຍາມແລງໆເນາະພີ່ນ້ອງເນາະ. ພໍດີມື້ນີ້ກະເປັນມື້ວັນສຸກເນາະ ເປັນມື້ວັນຢຸດຂອງພວກເຮົາພໍດີເນາະ. ຊ່ວງແລງໆແລ້ວກະມີເລື່ອງທີ່ຊິມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ ເປັນເລື່ອງທີ່ເກີດຂຶ້ນມື້ວານນີ້ ເຊິ່ງພວກເຮົາເອງກໍບໍ່ຄາດ ບໍ່ຄິດ ບໍ່ຝັນມາກ່ອນເນາະວ່າຊິເກີດເລື່ອງແບບນີ້ຂຶ້ນຢູ່ທາງຝັ່ງໄທນະເນາະ. ຄືນັບຕັ້ງແຕ່ຕອນທີ່ວ່າພວກເຮົາມາແລກໆ ຈົນຜ່ານມາປີກວ່າໆເນາະ ບໍ່ເຄີຍມີເຫດການແບບນີ້ຈັກເທື່ອ. ແຕ່ວ່າມື້ວານນີ້ເປັນຄັ້ງແລກເນາະທີ່ວ່າໄດ້ເຈີຈັ່ງຊີ້ນະ ກໍຄືເນັດຢູ່ທາງຝັ່ງໄທເນາະ ລົ້ມ ລົ້ມຫຼືແນວໃດ ອັນນີ້ກໍບໍ່ຈັກເນາະ ຄືແບບບໍ່ມີສັນຍານຂຶ້ນເລີຍນະ. ອັນນີ້ບໍ່ແນ່ໃຈວ່າເປັນທົ່ວປະເທດ ຫຼືວ່າເປັນສະເພາະແຕ່ຂົງເຂດທີ່ພວກເຮົາຢູ່ເນາະ. ກໍຄືມື້ວານນີ້ເວລາປະມານ ໜ້າຊິເລີ່ມປະມານ 9 ໂມງຫາ 11 12 ໂມງນີ້ລະ ທີ່ວ່າມັນເປັນຈັ່ງຊີ້ນະເນາະ. ຄືທີແລກບ່າວດຳກໍຫຼິ້ນໂທລະສັບຢູ່ດີໆເນຍ ຫຼິ້ນໄປຫຼິ້ນມາ ຫຼິ້ນໄປຫຼິ້ນມາ ກະເບິ່ງຄລິບໃນຢູທູບ ເບິ່ງຫັ້ນເບິ່ງນີ້ເນາະ ກະພໍດີຢູ່ໆເນັດຫາຍ ຫາຍແລ້ວບ່າວດຳກະຕົກໃຈເນາະ ຄືແບບວ່າເປັນຫຍັງ ເນັດມັນຄືຢູ່ໆຄືຫາຍນະ. ແລ້ວບາດນີ້ກະເລີຍມາຖອດຊິມອອກ ແລ້ວກໍເອົາໃສ່ຄືນ ມັນມີສັນຍານຂຶ້ນເນາະ ຂຶ້ນ ແຕ່ວ່າຂຶ້ນແປັບດຽວນະ ຂຶ້ນແປັບດຽວແລ້ວກໍຫາຍ. ເຊິ່ງເນັດທີ່ບ່າວດຳໃຊ້ເນາະ ກໍຄືເປັນເນັດທຣູ ກະນັ້ນນະ ຂຶ້ນແປັບດຽວແລ້ວກໍຫາຍ. ບ່າວດຳກໍ ເອະ ມັນເປັນນຳອີ່ຫຍັງ ເປັນນຳໂທລະສັບບ່າວດຳບໍ່ ຫຼືວ່າເປັນນຳໂຕແຜ່ນຊິມຫັ້ນນະ ມັນບໍ່ດີ ມັນຕາຍແລ້ວບໍ່ຊີ້ນະ. ກໍເລີຍຫັ້ນລະ ຖອດເຂົ້າຖອດອອກ ໃສ່ ເອົາເຂົ້າແລ້ວກໍເອົາອອກຢູ່ຫັ້ນລະ ຖອດອອກແລ້ວກໍໃສ່ຄືນ ຖອດອອກແລ້ວກໍໃສ່ຄືນຢູ່ຫັ້ນປະມານສີ່ຫ້າລອບເນາະ. ມັນສັນຍານຂຶ້ນແປັບໜຶ່ງ ເນັດຂຶ້ນບາດໜຶ່ງ ແລ້ວມັນກໍຫາຍ ເປັນຢູ່ຈັ່ງຊັ້ນລະສີ່ຫ້າລອບ ກໍເລີຍວ່າ ຊິເຮັດແນວໃດດີ ກໍຍັງຄຶດຍັງບໍ່ອອກເທື່ອເນາະ ຕອນນັ້ນກໍເລີຍປ່ຽນ ເອົາໄປໃສ່ເຄື່ອງຂອງສາວນີ ກະໄປໃສ່ກະ ທີແລກເນາະ ໃສ່ເຂົ້າໄປກະຂຶ້ນ ຂຶ້ນແລ້ວຢູ່ໄດ້ແປັບໜຶ່ງກະສັນຍານກະຫາຍໄປຄືເກົ່າ ຄືແບບ ໂທລະສັບສອງເຄື່ອງຊິເພເບິດສອງນີ້ ບໍ່ແມ່ນແລ້ວຕິວ່າ ໜ້າຊິເປັນນຳແຜ່ນຊິມຫັ້ນ ແຜ່ນຊິມກາດໂຕນ້ອຍໆຫັ້ນນະ ຄິດວ່າໂຕນັ້ນນີ້ໜ້າຊິບໍ່ດີລະ ໜ້າຊິເພ ແລ້ວກໍອຸກໃຈຢູ່ພີ່ນ້ອງ ເພາະວ່າບ່າວດຳນີ້ສະໝັກໃສ່ຊິມໂຕນັ້ນນະ ແບບຕັ້ງເນັດ ຕັ້ງແບບເປັນລາຍປີ ຄືປີໜຶ່ງກໍຄືຊິຈ່າຍຄັ້ງໜຶ່ງເລີຍ ເພາະວ່າມາໄລ່ເບິ່ງແລ້ວແບບມັນຄຸ້ມຄ່າກວ່າເຮົາຊິມາໃຊ້ເປັນເດືອນເປັນເດືອນນະ ກໍເລີຍໃຊ້ເປັນລາຍປີ. ບ່າວດຳຈ່າຍໄປປີໜຶ່ງ 2,000 ກວ່າບາດນະ ປະມານ 2,600 ບາດຕໍ່ 1 ປີເນາະ ຄືໃຊ້ແບບບໍ່ຈຳກັດເນາະ ຄວາມໄວກໍປະມານຢູ່ 6 ເມັກ ກໍບໍ່ໄວປານໃດເນາະ ແຕ່ກໍຖືວ່າພໍໃຊ້ໄດ້ຢູ່ ພໍອັບຄລິບ ພໍເບິ່ງຄລິບໄດ້ຢູ່ເນາະ ກະສະໝັກໄປຢູ່ປະມານ 2,000 ກວ່າບາດເນາະ 2,600 ເກືອບໆ 2,700 ນີ້ແຫຼະ ກະມາອຸກໃຈຢູ່ວ່າ ໂອ້ ຊິເຮັດແນວໃດ ຊິຖິ້ມເງິນໄປທັງວ່າ 2,600 2,700 ຫັ້ນ ຈາກທີ່ວ່າເຮົາຊິໄດ້ໃຊ້ເນັດທັງປີ ຊິໄດ້ມາປ່ຽນຊິມໃໝ່ບໍ່ ຈັ່ງຊັ້ນຈັ່ງຊີ້ນະ ກະເຮັດແນວໃດບໍ່ຊ່າງເຮັດ ຊອກຫາວິທີຊິໄປຈູນຊິມໃຫ້ມັນໄດ້ເບີເກົ່າຄືນ ເພື່ອທີ່ວ່າຊິໃຫ້ມັນໄດ້ແພັກເກັດທີ່ເຮົາສະໝັກໄປກ່ອນໜ້ານີ້ນະ ກະບໍ່ຮູ້ວ່າມັນໄດ້ຫຼືບໍ່ໄດ້ ແລ້ວກະບໍ່ຮູ້ຊິຖາມໃຜ ບໍ່ຮູ້ຊິຕິດຕໍ່ກັບໃຜອີກ ເພາະວ່າເນັດມັນໃຊ້ການມັນຍັງບໍ່ໄດ້ເລີຍເນາະ. ກະບ່າວດຳເລີຍມີຄຶດອອກເນາະ ພໍດີບ່າວດຳມີຊິມທາງຝັ່ງລາວທີ່ມາຈາກບ້ານພຸ້ນລະເນາະ ທີ່ມັນສາມາດນຳມາໃຊ້ຢູ່ທາງຝັ່ງໄທໄດ້ໂດຍການໂຣມມິງ ບ່າວດຳກໍເລີຍໃສ່ຕົວນັ້ນລະເນາະ ໃສ່ເນັດຈາກຊິມລາວໃນຊ່ວງທີ່ມັນຕິດຂັດຫັ້ນນະ ເຂົ້າໄປ ແລ້ວກະເຊື່ອມເນັດ ຕໍ່ເນັດໄດ້ ແລ້ວກະພໍດີເນາະ ໄປເຫັນຂໍ້ຄວາມທີ່ເຂົາເຈົ້າຂຽນຢູ່ໃນກຸ່ມທີ່ທຳງານຂອງບ່າວດຳ ມັນຊິມີກຸ່ມລວມຫັ້ນນະ ເຂົາເຈົ້າກະຂຽນວ່າ ເຮັດຫຍັງບໍ່ໄດ້ເລີຍ ເນັດຂອງທູນີ້ລົ້ມວ່າຊັ້ນ ສົ່ງບັດໄດ້ບັດບໍ່ຊີ້ນະ ແຕ່ຂອງບ່າວດຳນີ້ບໍ່ໄດ້ເລີຍ ຂອງເພິ່ນນີ້ອາດຊິໄດ້ແດ່ບໍ່ໄດ້ແດ່ນະ ເພິ່ນກໍເລີຍພິມລົງໄດ້. ບ່າວດຳໄປເຫັນຂໍ້ຄວາມຕົວນັ້ນກໍເລີຍໂລ່ງໃຈມານະ ໜ້າຊິບໍ່ເປັນທີ່ຊິມເຮົາລະ ໜ້າຊິເປັນທີ່ລະບົບມັນລົ້ມ ໜ້າຊິເປັນທີ່ເຄືອຂ່າຍເຂົາເຈົ້າເນາະ ກະໂລ່ງໃຈຂຶ້ນມາໜ້ອຍໜຶ່ງ. ແລ້ວກະບັດນີ້ກະຄືຜ່ານໄປປະມານຊົ່ວໂມງ 2 ຊົ່ວໂມງເນາະ ປະມານຢູ່ 12 ໂມງປາຍ ເກືອບໆ 1 ໂມງເນາະ ມັນມີບັນຫາແບບນັ້ນນະ ໜ້າຈະຢູ່ປະມານລາວໆ 2-3 ຊົ່ວໂມງນີ້ລະເນາະ. ບ່າວດຳກະຈຳຕົວເລກບໍ່ຄ່ອຍໄດ້ພໍປານໃດ ກະຜ່ານໄປປະມານ 1 ໂມງຫຍັງນີ້ລະເນາະ ເລີ່ມກັບຄືນມາໄດ້ ແລ້ວກະພວກເຮົາກະໃຊ້ເນັດໃຊ້ແມ່ນຫຍັງໄດ້ປົກກະຕິ ກະໂລ່ງໃຈ ບໍ່ຕ້ອງໄປເສຍເງິນສະໝັກເນັດ ບໍ່ຈຳເປັນຕ້ອງໄປປ່ຽນຊິມໃໝ່ລະເນາະ. ກະຄືຈັ່ງທີ່ບອກໄປ ເພາະວ່າຊິມຂອງບ່າວດຳ ຄືບ່າວດຳສະໝັກແພັກເກັດໂປຣເນັດນະ ໄປກະຄືສະໝັກແບບເປັນລາຍປີ ຄືຈ່າຍຄັ້ງດຽວເໝົາຈ່າຍແບບລາຍປີນະ 2,000 ກວ່າບາດເນາະ ຄືຫັ້ນລະ ກະເລີຍຕົກໃຈ. ຄືສຳລັບພວກເຮົາເນາະ 2,000 ນີ້ ມັນຫຼາຍພີ່ນ້ອງ ເປັນເງິນກີບກະຄືລ້ານປາຍ ເກືອບໆ 2 ລ້ານພຸ້ນລະນະ 2,500 2,600 2,700 ນີ້ກະໄດ້ເນາະ ເກືອບໆ 2 ລ້ານນັ້ນລະ ກະເສຍດາຍເນາະ ມັນເງິນທີ່ເຮົາສະໝັກໄປຫັ້ນກະຄ່ອນຂ້າງຫຼາຍນະ ສຳລັບພວກເຮົາ ສຳລັບຜູ້ອື່ນ ຜູ້ທີ່ວ່າເພິ່ນມີເງິນມີນັ້ນກະອາດຊິບໍ່ເທົ່າໃດເນາະ ແຕ່ວ່າພວກເຮົາກະຄືເສຍດາຍເນາະ 2,000 ກວ່າບາດນັ້ນ ກະເລີຍນັ້ນລະ ຄ່ອນຂ້າງຈະຕົກໃຈ ແລ້ວກະບໍ່ຮູ້ຊິເຮັດແນວໃດ ຊິເຮັດແນວໃດດີ ຈຶ່ງຊິໄດ້ໂປຣເນັດໂຕເກົ່າຫັ້ນຄືນ. ຄິດຢູ່ວ່າຊິເຂົ້າໄປຫາສູນ ວ່າວັນຢຸດນີ້ລະຊິໄດ້ເຂົ້າໄປຫາສູນນະ ແຕ່ວ່າສຸດທ້າຍກະຄືພໍມາຮູ້ຄວາມຈິງເນັດລົ້ມເນາະ ກະໂລ່ງໃຈໄປ ແລ້ວກະຊິມຂອງພວກເຮົາເນາະ ກະຄືກັບມາໃຊ້ໄດ້ປົກກະຕິທຸກຢ່າງແລ້ວ ບໍ່ມີບັນຫາແມ່ນຫຍັງແລ້ວເນາະ. ຕອນນີ້ກະທີ່ບອກວ່າມັນເປັນເລື່ອງທີ່ບໍ່ຄາດຄິດ ແລ້ວກະບໍ່ຄາດບໍ່ຝັນວ່າມັນຊິເກີດເຫດການຈັ່ງຊີ້ຂຶ້ນນະ. ກະຄືຕັ້ງແຕ່ພວກເຮົາເຂົ້າມາເນາະ ແມ່ນກະທັ່ງໄຟຟ້າບໍ່ເຄີຍທີ່ວ່າຊິດັບແບບອັນນັ້ນນະ. ຖາມວ່າມີດັບບໍ່? ມີເປັນບາງຄັ້ງເນາະ ແຕ່ວ່ານ້ອຍນັກນ້ອຍໜາ. ເທົ່າທີ່ບ່າວດຳມາຢູ່ທາງຝັ່ງໄທນີ້ ທີ່ຈຳໄດ້ວ່າໄຟດັບນີ້ໜ້າຊິເປັນຊ່ວງ ບໍ່ແນ່ໃຈວ່າເປັນຊ່ວງແຜ່ນດິນໄຫວຫັ້ນບໍ່ ມີຢູ່ດັບປັບບາດໜຶ່ງປະມານ 30-40 ວິນີ້ແຫຼະ ແລ້ວກະມາຄືນ. ນອກຈາກນັ້ນກໍຄືບ່າວດຳຈຳບໍ່ໄດ້ເລີຍວ່າຢູ່ທາງຝັ່ງນີ້ນີ້ເຄີຍມີໄຟດັບນະ ຄືແບບບໍ່ມີເລີຍ. ແລ້ວກະເນັດກໍຄືບໍ່ເຄີຍຫາຍເລີຍເນາະ ແລ້ວກະຫາກັບມາເຈີຫວ່າງແລ້ວນີ້ລະ ບໍ່ແມ່ນຫວ່າງແລ້ວ ມື້ວານນີ້ຄັ້ງດຽວເນາະ ທີ່ວ່າເນັດລົ້ມຈັ່ງຊີ້ ໂທເຂົ້າໂທອອກບໍ່ໄດ້ ໃຊ້ມັນຍັງບໍ່ໄດ້ເລີຍນະ ມີແຕ່ຄັ້ງດຽວນີ້ລະ. ກໍເລີຍເປັນເລື່ອງທີ່ບໍ່ຄິດບໍ່ຄາດບໍ່ຝັນວ່າມັນຊິເກີດຈັ່ງຊີ້ຂຶ້ນນະ. ແຕ່ຄັນຖ້າຫາກຢູ່ທາງຝັ່ງບ້ານເຮົາກໍຄືເລື່ອງຈັ່ງຊີ້ມັນເປັນເລື່ອງປົກກະຕິເນາະ ຝົນຕົກ ໄຟດັບ ເນັດຫາຍ ຟ້າຮ້ອງ ໄຟດັບ ເນັດຫາຍ ຟ້າມືດມາ ຝົນຕັ້ງເຂົ້າກຳລັງຊິຕົກ ກໍຄືໄຟດັບ ເນັດຫາຍ. ຢູ່ບ້ານຂອງບ່າວດຳ ຄືອັນນີ້ນີ້ເປັນເລື່ອງທີ່ວ່າປົກກະຕິສຸດ ແຕ່ວ່າມາຢູ່ທາງຝັ່ງພີ້ນີ້ ມັນບໍ່ຄ່ອຍມີເນາະ ພໍມັນມີມາຄັ້ງໜຶ່ງ ກໍເລີຍເປັນເລື່ອງທີ່ຄ່ອນຂ້າງຈະບໍ່ປົກກະຕິ ແລ້ວກໍເປັນເລື່ອງທີ່ເຮົາບໍ່ຄາດຄິດວ່າມັນຊິເກີດຂຶ້ນຫັ້ນນະເນາະ. ໂດຍຄວາມທີ່ວ່າລະບົບໂຄງລ່າງພື້ນຖານຈັ່ງຊີ້ເນາະ ຢູ່ທາງຝັ່ງປະເທດໄທມັນດີເກີນມາດຕະຖານເນາະ ເຮົາກໍເລີຍບໍ່ຄິດວ່າມັນຊິມີຈັ່ງຊີ້ ແຕ່ມັນມີມາແລ້ວກໍຕົກໃຈ ຄືຈັ່ງບ່າວດຳເປັນມື້ວານນີ້ແຫຼະເນາະ. ໂອ້ຍ ຊິມຂອງເຮົາໄປລະບໍ່? ເສຍດາຍເງິນເດ້ທີ່ເຮົາສະໝັກໂປຣເນັດໄປ 2000 ກວ່າຫັ້ນເລີຍ ນັ້ນລະ ຕົກໃຈເນາະ. ແຕ່ວ່າຫຼັງຈາກທີ່ທຸກສິ່ງທຸກຢ່າງເຂົ້າສູ່ພາວະປົກກະຕິກະຄືກັບບໍ່ມີຫຍັງເກີດຂຶ້ນເນາະ. ກະປະມານນີ້ ເປັນເລື່ອງຕະຫຼົກໆທີ່ຢາກມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ ເຊິ່ງມັນກະເກີດຈາກເຮົາເອງເນາະ ທີ່ແບບຫັ້ນລະ ບໍ່ຄາດບໍ່ຄິດວ່າມັນຊິເກີດຈັ່ງຊີ້ນະ ມັນກະເລີຍກຽມຕົວບໍ່ທັນ ຕັ້ງຮັບບໍ່ທັນ ມັນກະຕົກໃຈ ຕົກໃຈເປັນທຳມະດາເນາະ. ກະປະມານນີ້ ສຳລັບ EP ນີ້ກະມາເລົ່າສູ່ບັນດາພໍ່ແມ່ພີ່ນ້ອງຟັງເນາະ. ກະອີກຈັກໜ້ອຍນີ້ພວກເຮົາກະໜ້າຊິອອກໄປເລາະຕະຫຼາດລະເນາະ. ກະສຳລັບ EP ນີ້ຂໍຕົວລາໄປແລ້ວເນາະ ໄວ້ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ ບາຍບາຍ.